ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ. ມື້ນີ້ບອນພາເບິ່ງ ຊິພາບັນດາທ່ານເນາະ ມາເບິ່ງເສັ້ນທາງຕັດໃໝ່ພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນ ໂດຍສະເພາະແມ່ນພີ່ນ້ອງທີ່ຢູ່ຕ່າງຖິ່ນຕ່າງປະເທດເນາະ ຊິບໍ່ໄດ້ເຫັນເສັ້ນທາງເສັ້ນນີ້ເນາະ. ກໍເລີຍວ່າມື້ນີ້ຊິພາມາເບິ່ງເນາະ ເສັ້ນທາງຕັດໃໝ່ ຕັດໃສ່ອັນນ່າ ບ້ານໂຊກໃຫຍ່ບໍ ໂຊກນ້ອຍເນາະ ຈາກຫຼັກ 17 ຫຼື ຫຼັກ 16 ຈາກສະໜາມກິລາເນາະ ຫຼັກ 16 ຕັດໄປທາງ 450 ປີ ເພິ່ນຫາກະເຮັດສຳເລັດບໍ່ພໍເທົ່າໃດເດືອນນີ້ແຫຼະພີ່ນ້ອງ. ແລະກະຜ່ານເສັ້ນທາງລົດໄຟເນາະ ແລະກະສ່ວນຫຼາຍລົດທີ່ທ່ຽວເນາະ ສາຍໃຕ້ກະຈະໄປເສັ້ນນີ້ ແລະກະບໍ່ວ່າຈະເປັນໄປທາງລົດໄຟເນາະ ເຂົ້າສະຖານີລົດໄຟ ກະຈະໄປເສັ້ນນີ້ເນາະ. ຕອນນີ້ຂ້າພະເຈົ້າຫັນໜ້າໄປຫຼັກ 16 ພີ່ນ້ອງເນາະ ຫັນໜ້າໄປຫຼັກ 16 ຄືສະໜາມກິລາເນາະ ແລະກະຊິແວ່ຢູ່ໃນນີ້ ນີ້ໆ ຊິແວ່ຢູ່ບ່ອນນີ້ເນາະ. ປັດຈຸບັນນີ້ທາງງາມເນາະ ຄອນກຣີດຄັກແນ່ ກໍເລີຍວ່າຊິເກັບພາບໃຫ້ບັນດາທ່ານເນາະ. ນີ້ໆໆ ຢູ່ນີ້ ຈຸດນີ້ ຕອນນີ້ເຮົາໄດ້ທາງງາມແລ້ວພີ່ນ້ອງເນາະ ໄດ້ທາງງາມແລ້ວ. ທາງໜ້າກໍຈະເປັນເດີ່ນ ຫຼືວ່າສະໜາມກິລາຫຼັກ 16 ເນາະ ສະໜາມກິລາຫຼັກ 16 ແລ້ວກໍເຂົ້າມານີ້ ນີ້ ເຂົ້າມານີ້ ກໍຈະເປັນເສັ້ນທາງປູຢາງແບບນີ້ເນາະ. ແຕ່ວ່າເຂດນີ້ມີແຕ່ໂຮງຈັກໂຮງງານຈີນນີ້ແຫຼະ ວ່າງ່າຍໆຊະເນາະ. ມັນງັບໝົດແລ້ວເຂດນີ້ພີ່ນ້ອງເອີຍ. ອັນນີ້ກໍຈະເປັນໂຮງງານບັກໃຫຍ່ເນາະ. ເຂດນີ້ຖືວ່າເປັນເຂດເພິ່ນໝົດແລ້ວ ແລະກໍຈະເປັນສະໜາມກິລາເນາະ ຕົວນີ້ເນາະ ແມ່ນບໍ່ຢູ່ນີ້ ນີ້ເຫັນບໍ່? ອັນນີ້ກໍວິທະຍາໄລເຕັກນິກວິຊາຊີບການລົດໄຟ. ເສັ້ນທາງຕົວນີ້ງາມເດ້. ງາມຢູ່ພີ່ນ້ອງ. ລັດຈາກນີ້ກໍພໍດີຖືກເສັ້ນທາງ 450 ປີ ສະຖານີລົດໄຟ ຄິວລົດສາຍໃຕ້ນະ ເຂົາເຈົ້າກໍໄປທາງນີ້ແຫຼະ. ທາງແບບນີ້ເລີຍເນາະ. ທາງສອງເລນ ແຕ່ກີ້ນີ້ ໂອ້ ລຳບາກ ລຳບາກເດ້ເສັ້ນນີ້ນີ້ ໄປໂຄດຍາກເລີຍ. ແຕ່ວ່າປັດຈຸບັນນີ້ ໂອ້ ຖືວ່າໄຄແດ່ລະ ໄດ້ຍ້ອນເຈັກຍ້ອນຈີນນີ້ລະ ວ່າງ່າຍຊະ. ອັນນີ້ກໍຈະເປັນໂຮງຈັກໂຮງງານອີກນີ້ ເຫັນບໍ່? ມັນມາຕັ້ງໃໝ່ນີ້. ເຂດນີ້ເປັນເຂດເມືອງຈີນເຂົາເອີ້ນເນາະ ຄັນຊິວ່າກໍໄດ້. ສ່ວນຫຼາຍກໍຈະເປັນໂຮງຈັກໂຮງງານ ດິນເປົ່າວ່າງຈັ່ງຊີ້ນີ້ ຖືວ່າມັນຈອງໝົດແລ້ວນີ້ ມັນຈອງໝົດລະ ເອົາງ່າຍໆຊະ. ເຂດນີ້ເປັນເຂດໂຄງການ. ເສັ້ນທາງນີ້ນີ້ ສອດເຂົ້າໄປ 450 ປີເລີຍໄດ໋ພີ່ນ້ອງເອີຍ. ກໍສະດວກສະບາຍ ໄປແປັບດຽວ ບໍ່ວ່າຈະເປັນໄປຫາສະຖານີລົດໄຟ ໄປ ໄປຄິວສາຍໃຕ້ກໍໄດ້ເນາະ ໄປເສັ້ນນີ້ແຫຼະ ກໍບໍ່ໄປແລ້ວ ທາງຕັດ ທາງດອນນູນປັດຈຸບັນນີ້ ໄປທາງນີ້ແຫຼະ ຄິວລົດກໍໄດ້ ລັດມານີ້. ທາງດ້ານໜ້າກໍຈະມີຂົວເນາະ ຢູ່ນີ້ ນີ້ຂົວໂຕນີ້ນີ້ ເປັນຂົວທີ່ວ່າສູງທີ່ສຸດເຂົາວ່າ ສູງສົມຄວນ ສຳລັບຢູ່ໃນນະຄອນຫຼວງ. ຂົວໂຕນີ້ເນາະ ນີ້ເປັນຂົວພີ່ນ້ອງນີ້ ເຂດນີ້ແຕ່ວ່າເປັນເຂດຊານເມືອງເນາະ ເປັນເຂດທີ່ວ່າຄົນຫຼາຍ. ນີ້ ອັນນີ້ກໍຈະເປັນຂົວ. ເຫັນຕຶກອັນນັ້ນລາຊະວົງເລີຍເນາະ ທາງໜ້າຫັ້ນເດ້ ສູງສົມຄວນເດ້ຂົວໂຕນີ້ ເຫັນໝົດທີບເນາະ ຂົວໂຕນີ້ເຫັນໝົດທີບ. ສະຖານີລົດໄຟ ໂຮງຈັກໂຮງງານ ເຫັນໝົດ ຄັນຂຶ້ນນີ້ແຫຼະ. ທາງດ້ານໜ້າກໍຈະເປັນສະຖານີລົດໄຟ ບໍ່ແມ່ນທາງລົດໄຟ ສະຖານີລົດໄຟ ລົດໄຟລະແມ່ນທາງພຸ້ນຫັ້ນເດ້ ໂຕນັ້ນເນາະ. ເຂດນີ້ຖືວ່າເປັນເຂດທີ່ກຳລັງພັດທະນາພີ່ນ້ອງ ແລະກະຄ່ອນຂ້າງຈະພັດທະນາໄວປັດຈຸບັນເນາະ ພັດທະນາໄວ. ທາງໂຕນີ້ກະສະດວກສະບາຍເນາະ ກະນັບມື້ຈະເລີນລະ ຄ່ອຍໆໄປ. ເຮັດໄດ້ເນາະ ເຮົາຊິທຽບໃສ່ປະເທດອື່ນ ມັນທຽບບໍ່ໄດ້ເນາະ ເຮົາທຽບບໍ່ໄດ້ປະເທດອື່ນ ເຮົາກໍສ່ຳປະເທດເຮົານີ້ລະ ສ່ຳນີ້ກໍຖືວ່າເຫື່ອໄຫຼໄຂຍ້ອຍແລ້ວເນາະພີ່ນ້ອງເນາະ ໂດຍສະເພາະແມ່ນຊ່ວງນີ້ເສດຖະກິດ ໂອ້ໂຫ ບ້ານເຮົານີ້ຖືວ່າໜັກໜາສາຫັດ ເງິນເຟີ້ ເງິນເຟີ້ ຄ່າຄອງຊີບ ຫຼາຍສິ່ງຫຼາຍຢ່າງ ຄັນຊິວ່າກໍໄດ້. ມີຫ້າງຮ້ານເນາະ ເຂດນີ້ ນີ້ ດ້ານໜ້າຂ້າພະເຈົ້ານີ້ຈະເປັນເສັ້ນທາງຕັດໄປຫາອັນສະຖານີລົດໄຟເນາະ ນີ້ກໍຈະມີໄຟແດງໄຟຂຽວຢູ່ໃນນີ້. ຕໍ່ໄປນີ້ເຮົາຊິເຫັນອີ່ຫຍັງທີ່ແບບວ່າແປກໃໝ່ເນາະ ສຳລັບເຂດນີ້ ໂດຍສະເພາະແມ່ນຕໍ່ໜ້າ ອັນນີ້ຈະເປັນຕໍ່ໜ້າເນາະ ນີ້ໆໆ ອັນນີ້ແວ່ເຂົ້າໄປອັນສະຖານີລົດໄຟເລີຍເນາະ. ນີ້ເຂົາກໍແວ່ເຂົ້າໄປສະຖານີລົດໄຟເລີຍ ແລ້ວກໍໂຕນີ້ກໍຕັດໄປທາງ 450 ປີເນາະ ບ້ານໂຊກໃຫຍ່ບໍ ທາງພີ້ເນາະ. ຕຶກທີ່ບັນດາທ່ານເຫັນດ້ານໜ້າກໍຈະເປັນຕຶກທີ່ສູງທີ່ສຸດໃນ ສປປ ລາວເນາະ ກໍຄືຂ້າພະເຈົ້າໄດ້ເຄີຍໄປຖ່າຍລະເທື່ອໜຶ່ງ ຜ່ານຢູ່ຫັ້ນເນາະ ເປັນຕຶກອາຄານ 34 ຊັ້ນເນາະ ແມ່ນບໍ່ 34 ຫຼື 36 ບໍ່ຢາກຈື່ຄັກປານໃດ. ເປັນຕຶກທີ່ວ່າອາຄານລາຊະວົງ ໜ້າຈະປະມານນີ້ນະ ຕາມທີ່ອ່ານເບິ່ງ ແຕ່ວ່າກໍຍັງບໍ່ທັນໄດ້ເຂົ້າໄປໃນ. ອັນນີ້ມາຖ່າຍໃຫ້ພີ່ນ້ອງທາງຕ່າງປະເທດເພິ່ນເນາະ ເພິ່ນຢາກໃຫ້ ຣີວິວເສັ້ນທາງໂຕນີ້. ເຈົ້າກະມາຖ່າຍໃຫ້ເບິ່ງເນາະ. ຜູ້ໃດທີ່ວ່າຢູ່ເຂດນີ້ກະຊິໄດ້ຜ່ານຕາສຳລັບເສັ້ນທາງນີ້, ແຕ່ວ່າແຕ່ກີ້ນີ້ອາດຈະບໍ່ເປັນແບບນີ້ເນາະ, ແຕ່ກີ້ມັນກະຈະເປັນແບບໜຶ່ງ. ປັດຈຸບັນນີ້ເພິ່ນກະມີການປັບປຸງ ໃຫ້ໂຮງຈັກໂຮງງານມີ ໂອ້ໂຫ ຖືວ່າກຳລັງພັດທະນາເນາະ, ນັບມື້ນັບຈະເລີນຮຸ່ງເຮືອງຫັ້ນແຫຼະ ວ່າງ່າຍໆຊະ ປະເທດຊາດບ້ານເມືອງ. ຄ່ອຍໆໄປເທື່ອລະກ້າວເນາະ ພີ່ນ້ອງເນາະ. ນີ້ ຄລິບນີ້ກໍຖືວ່າສຳລັບຄົນລາວທີ່ຢູ່ຕ່າງປະເທດ ທີ່ວ່າບໍ່ໄດ້ມີໂອກາດກັບບ້ານເກີດເມືອງນອນເນາະ, ກໍເລີຍວ່າຢາກໃຫ້ເຫັນ ອັນນ່າ ບັນຍາກາດ ຫຼື ເສັ້ນທາງນີ້ ແຕ່ວ່າປັດຈຸບັນນີ້ມີການປັບປຸງ ມີການປ່ຽນແປງຫຍັງແດ່, ໂດຍສະເພາະແມ່ນພໍ່ແມ່ພີ່ນ້ອງເນາະ ລຸງປ້າອາວອາ ທີ່ຢູ່ຕ່າງປະເທດ ແລ້ວບໍ່ມີໂອກາດໄດ້ສຳຜັດ. ນີ້ເນາະ ທາງດ້ານໜ້າກໍຈະເປັນຊາຍໃຕ້ເດີ້ພີ່ນ້ອງ. ອອກຈາກຫັ້ນກໍຈະເປັນຄິວລົດຊາຍໃຕ້ປັດຈຸບັນເນາະ, ຄິວລົດຊາຍໃຕ້ປັດຈຸບັນນີ້ຈະຢູ່ພີ້ເນາະ. ແລ້ວກໍຕໍ່ໄປກໍຄືດົງໂດກ ແລ້ວກໍຊັດເຂົ້າໄປໜອງພະຍາພຸ້ນແຫຼະ, ຍາວຢຽດໄປຮອດຊາຍເໜືອພຸ້ນແຫຼະ, ໜອງແຕ່ງ ກໍວ່າກັນໄປເນາະ ເສັ້ນນີ້. ອັນນີ້ກໍຈະເປັນເສັ້ນທາງ 450 ປີເນາະ. ນີ້ເນາະ. ຊັດເຂົ້າໄປດົງໂດກ ຊັດເຂົ້າໄປ ມຊ ພຸ້ນແຫຼະ ແລ້ວກໍຜ່ານຕະຫຼາດລາວເນາະ ຢູ່ນີ້ເນາະ, ຜ່ານຕະຫຼາດລາວພີ່ນ້ອງ. ຜ່ານຕະຫຼາດລາວ ຖືວ່າເປັນຕະຫຼາດທີ່ໃຫຍ່ທີ່ສຸດ ຄັນຊິວ່າກໍໄດ້ ໃນນະຄອນຫຼວງວຽງຈັນເນາະ. ສຳລັບຂ້າພະເຈົ້າເດ້ ຄິດວ່າໜ້າຈະເປັນຕະຫຼາດທີ່ໃຫຍ່ທີ່ສຸດໃນນະຄອນຫຼວງວຽງຈັນເລີຍລະ. ບໍ່ວ່າຈະເປັນຍາມແລງທຸກມື້ເລີຍ ຄົນກໍຈະເຕັມຕະຫຼອດເນາະ ສຳລັບຕະຫຼາດລາວ. ເພິ່ນກໍຫາກັບເປີດປະມານ 2 ປີນີ້ບໍ ຫຼື 3 ປີໄດ້ບໍ? ໜ້າຈະຊ່ວງນີ້ແຫຼະພີ່ນ້ອງ. ປັດຈຸບັນນີ້ຄົນນີ້ ໂອ້ໂຫ ມີແຕ່ຕະຫຼາດອັນນີ້ແຫຼະເນາະ. ຢູ່ໃສກໍມາຊື້ມາຂາຍຕະຫຼາດນີ້ ເປັນຕະຫຼາດທີ່ໃຫຍ່. ອັນນີ້ເຫັນບໍ່ ປ້າຍເຂົາເຈົ້າຈະຂຽນວ່າຕະຫຼາດລາວ ເປັນຕະຫຼາດທີ່ໃຫຍ່ ສິນຄ້າບໍລິໂພກ ອຸປະໂພກມີຫຼາຍ. ເຫັນບໍ່ພີ່ນ້ອງ ຕະຫຼາດລາວ ອັນນີ້ ຄົນນີ້ເຕັມຕະຫຼອດນະ ຄົນນີ້ ຄົນນີ້ເຕັມ. ອັນນີ້ຕະຫຼາດລາວພີ່ນ້ອງເນາະ ເຫັນບໍ່ ເຕັມຊະເລີຍ ຂາຍດິບຂາຍດີຢູ່ໃນນີ້ ທັງຜູ້ຊື້ ແລະ ຜູ້ຂາຍ. ຕໍ່ມາກໍຈະເປັນຄິວລົດສາຍໃຕ້ ບາງຄົນອາດຈະຍັງບໍ່ທັນໄດ້ເຫັນຊ້ຳເນາະ ແລະກໍບໍ່ຮູ້ຊ້ຳວ່າຄິວລົດສາຍໃຕ້ມັນຢູ່ນີ້ ນີ້ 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 ອັນນີ້ຈະເປັນຄິວລົດສາຍໃຕ້ພີ່ນ້ອງ. ເຊິ່ງໃນໄລຍະຫຼາຍປີກ່ອນລະແມ່ນທາງປຸ້ນເນາະ ບ້ານອັນນ່າ ອີຫຍັງລະ ຕາດມີໄຊບໍ່? ບໍ່ແມ່ນເນາະ ບໍ່ແມ່ນຕາດມີໄຊ ບ້ານອີຫຍັງຈັກຢ່າງນັ້ນແຫຼະ ແຖວໄຟແດງເນາະ ລຸ່ມໄຟແດງຂຶ້ນໄປອີກໜ້ອຍໜຶ່ງ. ແຕ່ວ່າປັດຈຸບັນນີ້ແມ່ນເພິ່ນປ່ຽນລະ ຫຼາຍປີແລ້ວເນາະ ປະມານ 4-5 ປີແລ້ວບໍ່. ສະນັ້ນແຫຼະ ມັນມີການໝູນວຽນປ່ຽນໄປເນາະພີ່ນ້ອງເນາະ. ອັນນີ້ກໍຈະເປັນໄຟແດງດົງໂດກເນາະ ແມ່ນບໍ່? ໄຟແດງດົງໂດກເຂົາເອີ້ນຕົວນີ້ ໄຟແດງດົງໂດກເນາະ. ຕໍ່ໄປກໍ ມສ ບາດນີ້ ຂະໜົມພະຍາ ນາສ່ຽວ ກໍວ່າກັນໄປເນາະພີ່ນ້ອງເນາະ. ເອົ້າ ກະຮອດຈຸດໝາຍປາຍທາງເນາະ ຕັ້ງແຕ່ທາງຕັດໃໝ່ ສະໜາມກິລາຫຼັກ 16 ຈົນຮອດໄຟແດງດົງໂດກເນາະ ໃຊ້ເວລາຕາມຄລິບ